ລົງມາກາງບ້ານມາມິດຈີ່ຫຼີເນາະ ງຽບແທ້ງຽບວ່າ. ຢູ່ກາງບ້ານນີ້ກະເຮືອນສ່ວນຫຼາຍຈະເປັນເຮືອນໄມ້ແປ້ນຄ້າຍຄືກັນເນາະ. ຄລິບກ່ອນມາຫາຜູ້ສາວຢູ່ບ້ານນີ້ ຜູ້ສາວວ່າເຮືອນນ້ອງຫຼັງສີແດງເດີ ລາວວ່າ. ເບິ່ງແຕ່ລະຫຼັງສີແດງຄືກັນໝົດ ບໍ່ຮູ້ວ່າຫຼັງໃດເປັນຫຼັງໃດເນາະ. ໂອ້ ບັນຍາກາດດີເນາະ ຢູ່ໃນບ້ານນີ້ນະ ງຽບ ມິດຈີ່ຫຼີເລີຍຕອນສວຍນີ້. ຈະມາ ຕັກນ້ຳບໍ່? ຢູ່ໃສ? ໄກບໍ່? ນີ້ ລາວໄປຕັກນ້ຳເນາະ. ມື້ນີ້ບໍ່ໄດ້ໄປໄຮ່ໄປສວນເນາະ? ບໍ່ ພັກຜ່ອນນະ. ຕອນນີ້ກໍຍ່າງມາໄຮ່ເຂົ້າແລ້ວ. ໂອ້ ຖຽງໄຮ່ນີ້ງາມຂະໜາດເນາະ ເປັນຖຽງນ້ອຍໆ ຕູບນ້ອຍໆນະ. ມານອນນີ້ເຝົ້າໄຮ່ນີ້ຄັກຂະໜາດເນາະ. ໂອ້ ບັນຍາກາດດີສຸດຍອດເລີຍເນາະ. ມື້ນີ້ກໍຮູ້ສຶກວ່າຄຸ້ມຄ່າຫຼາຍທີ່ວ່າໄດ້ເດີນທາງມາເຫັນພາບທຳມະຊາດງາມໆແບບນີ້ເນາະ ຢູ່ໄຮ່ເຂົ້າ. ເຊິ່ງວ່າໄຮ່ເຂົ້ານີ້ກໍຢູ່ຕິດກັບບ້ານຄົນເລີຍ ຢູ່ໃກ້ໆນີ້ເນາະ. ເມື່ອກີ້ກໍຍ່າງຂ້າມຮົ້ວມາແລ້ວກໍມາຮອດໄດ້ເນາະ. ບ້ານນີ້ຕັ້ງງາມແທ້ງາມວ່າເນາະ. ຢູ່ທາງເມືອງຮຸນ ແຂວງອຸດົມໄຊ ພາກເໜືອປະເທດລາວນີ້ຈະມີທຳມະຊາດງາມໆແບບນີ້ຫຼາຍເນາະ. ເຮືອນຊານບ້ານຊ່ອງຢູ່ດອຍ ທິວທັດທຳມະຊາດເນາະ ສວຍງາມ. ມາເບິ່ງອີກມຸມໜຶ່ງ ຕອນນີ້ກໍມາຢືນຢູ່ກາງໄຮ່ເຂົ້າເລີຍຕອນນີ້ນະ. ປາດ ງາມຂະໜາດເນາະ. ທົ່ງໄຮ່ເຂົ້ານີ້ຂຽວງາມຂະໜາດ ຊົມວິວ. ທາງດ້ານນັ້ນກໍແມ່ນໝູ່ບ້ານເຂົາເຈົ້າເນາະ. ລັກສະນະຂອງໝູ່ບ້ານນີ້ກໍຄ້າຍຄືກັບຂັ້ນໄດລົງມາ ເປັນຊັ້ນເປັນຊັ້ນລົງມາເນາະ ບໍ່ແມ່ນທົ່ງພຽງເດ້. ຕັ້ງຢູ່ຈອມດອຍເນາະ. ມື້ນີ້ກໍຄຸ້ມຄ່າທີ່ວ່າມາຮອດມາເຖິງນະ ໄດ້ມາເຫັນບັນຍາກາດທຳມະຊາດງາມໆແບບນີ້ເນາະ. ໃຜທີ່ມັກທຳມະຊາດນີ້ ເດີນທາງມາທາງແຂວງອຸດົມໄຊນີ້ຄຸ້ມຄ່າແນ່ນອນເນາະ. ຈະມີທຳມະຊາດແບບນີ້ງາມໆແບບນີ້ຫຼາຍບ່ອນນະ. ຕ້ອງໃຫ້ເຂົ້າເປັນຕາສະອອນ. ຕອນນີ້ເອື້ອຍເພິ່ນກໍມາກິນເຂົ້າປ່າເນາະ. ປ່າ. ໂອ້ ນີ້ກໍບັງເອີນມາເຫັນເພິ່ນມາຫຼິ້ນມາທ່ຽວ ມາກິນເຂົ້າປ່າເນາະ. ກິນເຂົ້າປ່າ ກິນເຂົ້າປ່າ. ເມື່ອກີ້ໄດ້ຍິນສຽງຄົນ ນຶກວ່າເຂົາເຈົ້າມາຖາງຫຍ້າ ບໍ່ແມ່ນ. ໄທບ້ານດຽວກັນ ໄທບ້ານດຽວກັນເນາະ. ໄທຮຸ່ນເດີ ອັນນີ້ນະ ໄທຮຸ່ນເດ້. ເພິ່ນກໍມານັ່ງພັກຜ່ອນເນາະ ກິນເຂົ້າປ່າຊົມວິວ. ດຽວຈະພາໄປເບິ່ງບ່ອນເພິ່ນນັ່ງກິນເຂົ້າໜ້ອຍໜຶ່ງ. ປາໂທ ມາຫຼາຍຄົນເນາະ. ຫຼາຍຄົນ ມາເດີ ມາເດີ ກິນເຂົ້າປ່າເດີ. ໂອ້ ມານັ່ງຢູ່ກົງຮົ່ມໄມ້ແບບນີ້ເນາະ. ມາ ມາ ກິນເບຍ ກິນເບຍ. ໂອ້ ກິນເບຍພ້ອມ. ຊຸມແຊວ. ມາ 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 ມານັ່ງຊົມກັນເນາະ ກິນອາຫານ ກິນເບຍ ຊົມວິວທຳມະຊາດໄປພ້ອມເນາະ. ໂອ້ ນຶກວ່າແມ່ນໃຜ ໄທບ້ານດຽວກັນໝົດນີ້. ໄທບ້ານດຽວກັນ. ເມື່ອກີ້ໄດ້ຍິນສຽງ ນຶກວ່າເຂົາເຈົ້າມາຖາງຫຍ້າ ບໍ່ແມ່ນເນາະ. ເຂົາເຈົ້າມານັ່ງຫຼິ້ນ. ໄດ້ ຂອບໃຈຫຼາຍ. ນອນນີ້ພຸ້ນນະ. ກົດໄລໃຫ້ 100 ກົດເລີຍ. ໄປໂລະເກັບພາບກ່ອນ. ເອີຍ ເຮົາກົດໄລແລ້ວກໍນອນເອງ. ໃຫ້ລູກສາວຫຼາທາງຫຼັງແດ່. ໂອ້ ນີ້ລູກສາວເພິ່ນ ລູກສາວນ້ອຍໜ້າອາຍເນາະ. ປ້າ ເພິ່ນມານັ່ງກິນເຂົ້າຢູ່ບ່ອນນີ້ ແລ້ວກໍຊົມວິວນີ້ເນາະ. ນັ່ງກິນເຂົ້າຊົມວິວ ມາພັກຜ່ອນເນາະ ມາພັກຜ່ອນເບິ່ງທຳມະຊາດ. ເລາະເກັບພາບກ່ອນ. ສ່ວນທາງດ້ານນີ້ກໍແມ່ນຖຽງໄຮ່ເນາະ. ປ້າໂທ ງາມຂະໜາດນະ. ເຫັນວ່າຄົນໃນເມືອງເພິ່ນກໍມາຫຼິ້ນມາທ່ຽວເນາະ. ທຳມະຊາດບ້ານເມືອງລາວຢູ່ແຂວງອຸດົມໄຊ ຕ້ອງບອກເລີຍວ່າຈະມີທຳມະຊາດງາມໆແບບນີ້ຫຼາຍບ່ອນເນາະ. ເບິ່ງ ປ້າໂທ ໄຮ່ເຂົ້າງາມຂະໜາດມື້ນີ້ນະ. ສຸດຍອດເລີຍເນາະ ຂຽວງາມຂະໜາດເລີຍ. ພຸ້ນກໍແມ່ນທາງລົດໄປເນາະ. ຢູ່ບົນດຸ່ມນີ້ຈະມີບ້ານໜຶ່ງ ແຕ່ວ່າບ້ານນີ້ຈະບໍ່ມີໄຟຟ້າ ແລ້ວກໍບໍ່ມີສັນຍານໂທລະສັບນະ. ທັງໆທີ່ກໍບໍ່ໄດ້ຢູ່ໄກຈາກຕົວເມືອງນີ້ຫຼາຍເນາະ. ເປັນບ້ານນ້ອຍໆ ຕັ້ງຢູ່ກາງຫຸບເຂົາເລີຍນະ. ຍ່າງເລາະແຖວນີ້ເບິ່ງ ປ້າໂທ ນີ້ ທາງລົງໄປນີ້ສຸດຍອດເລີຍ ຄວາມງາມ. ຕອນມາເກັບກ່ຽວເຂົ້ານີ້ໜ້າຈະລຳບາກນະ ເພາະວ່າໄດ້ແບກເຂົ້າແບກຫຍັງ ຍ່າງຂຶ້ນໄປຕາມສັນພູແບບນີ້ນະ. ຂະໜາດວ່າບ່າວຫຼັງຍ່າງເກັບພາບບັນຍາກາດຫຼາຍໆແບບນີ້ກໍຍັງວ່າເມື່ອຍລະ. ທາງດ້ານນີ້ກໍແມ່ນໄຮ່ເຂົ້າ ແລ້ວກໍມີຖຽງໄຮ່ພ້ອມນະ. ດຽວຈະພາໄປເບິ່ງ. ຍອດເລີຍເນາະ ຄວາມງາມນີ້. ຊ່ວງນີ້ເປັນຊ່ວງທີ່ໄຮ່ເຂົ້າກຳລັງຂຽວງາມເນາະ. ບ່າວຫຼັງກະ ພາມາທ່ຽວມາຊົມພາບທຳມະຊາດເນາະ ເພາະວ່າພາບບັນຍາກາດໄຮ່ເຂົ້າແບບນີ້ນີ້ ບອກເລີຍວ່າເປັນພາບບັນຍາກາດທີ່ຫາເບິ່ງໄດ້ຍາກຫຼາຍ ພໍ່ແມ່ພີ່ນ້ອງ. ເບິ່ງ ປາດໂທ້ ຄັ້ງແລກທີ່ວ່າໄດ້ມາຮອດບ່ອນນີ້ ມາເຫັນບ່ອນນີ້ນະ ແຕ່ລະເທື່ອຂີ່ລົດກາຍໄປກາຍມາເດ້. ມື້ນີ້ໄດ້ມາຮອດມາເຖິງ ຖືວ່າສຸດຍອດ ຄຸ້ມຄ່າທີ່ສຸດເລີຍ ຄວາມງາມສຸດເນາະ. ປາ ງາມແທ້ງາມວ່າ ຄຸ້ມຄ່າຫຼາຍເນາະ ມາຮອດມາເຖິງລະ ໄດ້ມາເຫັນແລ້ວເນາະ. ສຸດຍອດເລີຍ. ທາງດ້ານຊ້າຍມືນີ້ກໍແມ່ນບ້ານຄົນບາດນີ້ ເຫັນບໍ່? ປາດໂທ້ ໂທ້ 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 ຄັ້ງແລກ ຂະໜາດວ່າຢູ່ບ້ານຢູ່ເມືອງຕົວເອງແທ້ໆນະ ຍັງບໍ່ຮູ້ເນາະ ຂີ່ລົດຜ່ານໄປຜ່ານມາທຸກມື້. ມື້ນີ້ລອງຕັດສິນໃຈມາເບິ່ງ ກໍຄຸ້ມຄ່າຫຼາຍເນາະ ທີ່ວ່າເຫັນພາບງາມໆແບບນີ້ນະ ສຸດຍອດເລີຍ ພໍ່ແມ່ພີ່ນ້ອງ ງາມແທ້ງາມວ່າ. ພຸ້ນ ຊົມບ້ານຄົນເນາະ. ດຽວຈະພາຍ່າງໄປຈົນສຸດໄຮ່ເຂົ້າເລີຍເນາະ ບັດນີ້ນະ. ໂອ້ ດຽວມື້ໜ້າຈະມາເກັບພາບບັນຍາກາດຢູ່ນີ້ທຸກມື້ເນາະ ເພາະວ່າຕື່ມ 10 ປີຂ້າງໜ້າ ຈຶ່ງຈະໄດ້ເຫັນພາບບັນຍາກາດງາມໆແບບນີ້ນະ. ບ່າວຫຼັງຈະມາທ່ຽວມາຊົມໃຫ້ມັນຄຸ້ມຄ່າເນາະ ເພາະວ່າໄຮ່ເຂົ້ານີ້ ຍົກຕົວຢ່າງເນາະ ບ່ອນນີ້ນີ້ເພິ່ນແຕ່ງປີນີ້ ຖ້າວ່າຈະມາແຕ່ງໄຮ່ເຂົ້າຢູ່ບ່ອນນີ້ຕື່ມນີ້ ຈະຕ້ອງໄດ້ລໍຖ້າອີກປະມານ 8 ປີເຖິງ 10 ປີພຸ້ນ ຈຶ່ງສາມາດກັບມາເຮັດໄຮ່ເຂົ້າບ່ອນນີ້ໄດ້ອີກຕື່ມເນາະ. ແບບນີ້ແຫຼະ ຈຶ່ງວ່າໄຮ່ເຂົ້ານີ້ຈະເປັນພາບບັນຍາກາດທີ່ຫາເບິ່ງໄດ້ຍາກ ກໍເລີຍວ່າຈະມາເບິ່ງຕະຫຼອດເນາະ ມາເກັບພາບບັນຍາກາດໃຫ້ເບິ່ງຕະຫຼອດເລີຍ. ເບິ່ງ ປາດໂທ້ ໄຮ່ເຂົ້າ ສຸດຍອດເລີຍເນາະ. ພຸ້ນ ດ້ານພຸ້ນກໍເປັນບ້ານຄົນ. ປາດ ງາມ ງາມ ງາມ. ຢາກໃຫ້ທຸກຄົນທີ່ຕິດຕາມຊ່ອງຊີວິດແບບລາວດັ້ງເດີມນີ້ ໄດ້ມາສຳຜັດບັນຍາກາດຕົວຈິງຢູ່ສະຖານທີ່ແຫ່ງນີ້ເນາະ ໄຮ່ເຂົ້າຈອມດອຍ ພາກເໜືອປະເທດລາວ ຄຸ້ມຄ່າແນ່ນອນເນາະ. ໂອ້ ໂທ້ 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 ຂຽວແທ້ຂຽວວ່າ ງາມແທ້ງາມວ່າ. ພຸ້ນ ຄືຍ່າງໄປຈົນສຸດພຸ້ນເລີຍນະ. ເບິ່ງຖຽງໄຮ່ຖຽງນີ້ ສຸດຍອດຄວາມງາມເລີຍ. ປາດ ເປັນຖຽງມົນໆແບບນີ້ເນາະ ຢູ່ກາງໄຮ່ເຂົ້າ. ທາງນັ້ນກໍແມ່ນບ້ານຄົນ. ປາດ ໂທ້ ງາມແທ້ງາມວ່າ. ດຽວຈະພາຍ່າງທ່ຽວຊົມໃຫ້ມັນທົ່ວມັນເຖິງເລີຍເນາະ. ຈະມາຣີວິວຖຽງໄຮ່ບ່ອນນີ້ກັນ ຖືກໃຈຂະໜາດ ງາມສຸດຍອດເລີຍເນາະ. ຟາມເຮຍລ້ອມເນາະ. ມາເບິ່ງທາງດ້ານໃນດູ ມີຫຍັງນີ້. ໂອ້ ດັງໄຟຢູ່ນີ້ ຄົວກິນນອນພັກຜ່ອນຢູ່ນີ້ ກິນເຂົ້າກິນນ້ຳຢູ່ນີ້ເນາະ. ເບິ່ງ ໂອ້ ສຸດຍອດຄວາມງາມ ເປັນຕາສະອອນຂະໜາດເນາະ. ເປັນທາງເດີນມາບ່ອນນີ້ ພຸ້ນ ທາງດ້ານພຸ້ນກໍແມ່ນຄົນທາງເມືອງພຸ້ນເນາະ ມາຫຼິ້ນມາທ່ຽວມາເກັບພາບເນາະ. ປ້າ ແມງບີຄືວ່າຫຼາຍແທ້ຫຼາຍວ່າ ແມງບີນີ້. ເບິ່ງພາບບັນຍາກາດແບບນີ້ກະຄິດຮອດສະໄໝແຕ່ກີ້ເນາະ. ຢູ່ເຮືອນຂອງບ່າວຫຼັງກະເປັນປ່າດົງຈັ່ງນີ້ແຫຼະແຕ່ກີ້ນະ ບໍ່ແມ່ນໃນເມືອງ ບໍ່ທັນຈະເລີນເທື່ອເນາະ ຍັງເປັນປ່າດົງ. ແຕ່ວ່າປັດຈຸບັນນີ້ກະຈະເລີນຫຼາຍແລ້ວເນາະ. ແຕ່ວ່າ 20 ປີກ່ອນນີ້ ໂອ້ ຍັງເປັນແບບນີ້ນະ ຍັງໄປໄຮ່ເຂົ້າ. ບ່າວຫຼັງກະໄປໄຮ່ເຂົ້ານຳໝູ່ເນາະ ເພາະວ່າໝູ່ເຮັດໄຮ່ເຂົ້າ ກໍເລີຍວ່າໄປນຳກັນ ໄປເສຍຫຍ້າເນາະ. ພໍ່ແມ່ບໍ່ໃຫ້ໄປກໍລັກໄປເນາະ ຢາກໄປ. ໂທ້ ໂທ້ ສຸດຍອດນະ ຖຽງໄຮ່ຖຽງນີ້ງາມ ເປັນຕູບມົນໆນ້ອຍໆແບບນີ້ນະ. ພຸ້ນ ຈະຍ່າງໄປສຸດພຸ້ນເລີຍເນາະ. ໄຮ່ເຂົ້າມີເປັນຈຸດເປັນບ່ອນໄປ. ເຂົ້າຊ່ວງນີ້ກະເລີ່ມກຳລັງທີ່ຈະງາມເນາະ ເພາະວ່າມັນບໍ່ໄດ້ໃຫຍ່ ບໍ່ໄດ້ສູງຫຼາຍ ມາເອົາພໍດີແມ່ນເນາະ. ເຮັດລົງໄປຈົນຮອດຕີນພູຟາກພຸ້ນເນາະ. ໂອ້ ໄດ້ຍິນສຽງນ້ຳໄຫຼ. ອໍ ດ້ານລຸ່ມຈະມີອັນສາຍນ້ຳຢູ່ລຸ່ມມາເນາະ. ໄດ້ຍິນສຽງນ້ຳນະ. ຖ່າຍມາທາງດ້ານນີ້ນີ້ງາມເນາະ ເພາະວ່າບັນຍາກາດເລີ່ມແລງ ແລ້ວກໍແສງມັນຈະມາທາງດ້ານນີ້ ງາມຂະໜາດເນາະ. ຢູ່ສຸດທ້າຍຂອງໄຮ່ເຂົ້າຈະມີຖຽງໄຮ່ຕື່ມຖຽງໜຶ່ງ ຢູ່ສັນພູແບບນີ້ເລີຍ. ໃຜທີ່ຢາກຈະມາພັກຜ່ອນນີ້ ແນະນຳມາເນາະ ມານັ່ງກິນເຂົ້າປ່າ ຊົມວິວພັກຜ່ອນ ຟັງສຽງທຳມະຊາດ ຊົມວິວທຳມະຊາດເນາະ. ໂອ້ ນີ້ນັ່ງຢູ່ນີ້ ເປັນເສົານ້ອຍໆເນາະ. ອັນນີ້ກໍແມ່ນຖຽງໄຮ່ຂອງເພິ່ນນະ ນັ່ງຢູ່ນີ້ ກິນເຂົ້າກິນນ້ຳເນາະ ພັກຜ່ອນເວລາຖາງຫຍ້າໄຮ່ແລ້ວ. ເບິ່ງ ປາດໂທ້ ເປັນສັນບ່ອນນີ້ລົງໄປເລີຍ ໄຮ່ເຂົ້ານີ້ນະ ເປັນຕາຢ້ານຂະໜາດເນາະ. ຄິດສະພາບຕອນທີ່ໄປເກັບກ່ຽວເຂົ້າມາໄວ້ ເຮັດຈັ່ງໃດເນາະ ຍ່າງຂຶ້ນມານີ້ນະ ຍ່າງລ້າໆກໍຍັງວ່າຢ້ານລົ້ມເລີຍນະ. ພຸ້ນ ດ້ານພຸ້ນກໍເປັນໄຮ່ເຂົ້າ ໜ່ວຍພູໜ່ວຍຜາປ່າດົງ ທຳມະຊາດບ້ານເມືອງລາວ. ທາງນີ້ກໍເປັນປ່າດົງເນາະ. ໂອ້ ມີນົກ. ຍ່າງຈົນວ່າເມື່ອຍເນາະ ຍ່າງນີ້ ເມື່ອຍແຕ່ກໍມັກເນາະ. ຍ່າງຈົນວ່າຫອບເລີຍ ກວ້າງເນາະ ໄຮ່ເຂົ້ານີ້ ຍັງບໍ່ທົ່ວບໍ່ເຖິງເທື່ອ ຕອນນີ້ຍ່າງໄປນະ ຍັງຟາກດ້ານລຸ່ມພຸ້ນຍັງບໍ່ໄດ້ຍ່າງໄປເນາະ. ມາຣີວິວທາງນີ້ຕໍ່ເນາະ. ຕອນກັບກໍຈະຍ່າງເກັບພາບບັນຍາກາດເລື້ອຍໆເນາະ ໃຫ້ເບິ່ງຄວາມງາມເນາະ. ມື້ໃດທີ່ຝົນບໍ່ຕົກຈະກັບມາອີກຕື່ມເນາະ. ມາທຸກມື້ ຢາກມາທຸກມື້ເລີຍນະ ເພາະວ່າມັນງາມ. ຣີວິວມື້ນີ້ຍັງບໍ່ທົ່ວບໍ່ເຖິງເນາະ ກວ້າງ ຍ່າງຈົນວ່າເມື່ອຍ. ຊາວບ້ານກໍບອກມາຫຼາຍເທື່ອ ແຕ່ວ່າບໍ່ຄິດວ່າມັນຈະງາມຂະໜາດນີ້ນະ. ຢູ່ໄກເບິ່ງຄືແຕ່ທຳມະດາເນາະ ແຕ່ວ່າມາເບິ່ງສຳຜັດຕົວຈິງຢູ່ໃກ້ໆບ່ອນນີ້ ປາດໂທ້ ງາມ ຄຸ້ມຄ່າເນາະ ທີ່ວ່າມາຮອດມາເຖິງລະ. ເກັບພາບມຸມນີ້ນີ້ສວຍງາມຂະໜາດ ປາດໂທ້ ຖ່າຍແລ້ວຖ່າຍອີກ ເກັບແລ້ວເກັບອີກເນາະ ເກັບຕະຫຼອດ ພາບຄວາມງາມ. ເພາະວ່າມັນ ຖ້າວ່າຢາກຈະເບິ່ງແບບນີ້ຕື່ມ ຕ້ອງລໍອີກ 10 ປີພຸ້ນນະ. ໂອ້ ແຕ່ກວ່າຈະລໍອີກ 10 ປີນີ້ ມາຮອດຕອນນີ້ກໍເກັບພາບຫຼາຍໆໄວ້ຈະດີກວ່າເນາະ. ເບິ່ງ ປາດໂທ້ ສະອອນ. ຢູ່ໃນເມືອງກໍມີແຕ່ເຮືອນຕຶກເຮືອນກໍ່ ມີຄອນໂດ ໂຮງແຮມ ບ້ານພັກ ເຮືອນຕຶກເຮືອນສູງເນາະ ແອອັດ ລົດວຸ່ນວະວຸ່ນວາຍ ແຂ່ງຂັນກັນສູງ. ຢູ່ບ້ານນອກຄອກນາກໍຈະດີໜ້ອຍໜຶ່ງເນາະ ເຫັນແຕ່ພູຜາປ່າດົງແບບນີ້ ສຳຜັດທຳມະຊາດເນາະ. ຕອນນີ້ກຳລັງຍ່າງກັບໄປເອົາລົດເນາະ ໄປນັ່ງພັກຜ່ອນກ່ອນ. ອາກາດຮ້ອນແທ້ຮ້ອນວ່າ ເມື່ອຍເນາະ ຍ່າງກາງທົ່ງໄຮ່ທົ່ງນານີ້ ແຕ່ກໍຄຸ້ມຄ່າເນາະ ທີ່ວ່າແລກມາດ້ວຍພາບທຳມະຊາດທີ່ງາມແບບນີ້. ຊ່ອງຊີວິດແບບລາວດັ້ງເດີມນີ້ກໍຢາກຈະນຳສະເໜີເນາະ ທຳມະຊາດເມືອງລາວ ວິຖີຊີວິດ ເຮືອນຊານບ້ານຊ່ອງ ເຂດດົງເຂດດອຍເນາະ ວ່າມີບ່ອນໃດແດ່ເນາະ ງາມໆ ໝູ່ບ້ານຈອມດອຍ ສະຖານທີ່ລຶກລັບຕ່າງໆເນາະ. ຕອນນີ້ບ່າວຫຼັ່ງກະຂຶ້ນມາຮອດດ້ານເທິງຂອງໝູ່ບ້ານເນາະ. ເມື່ອກີ້ໄປຍ່າງທ່ຽວຊົມໄຮ່ເຂົ້າກະຈົນວ່າເມື່ອຍເນາະ. ຟ້າມື້ນີ້ກະບຶດດຽວແດດ ບຶດດຽວກະຟ້າບົດເນາະ. ຍ່າງຕາມໄຮ່ເຂົ້າເມື່ອກີ້ຈົນວ່າເມື່ອຍເນາະ. ສ່ວນດ້ານເທິງນີ້ກະເປັນພາບບັນຍາກາດກາງບ້ານບັດນີ້ນະ. ເສັ້ນທາງຫຼັກກະຢູ່ບ່ອນນີ້ ເປັນເສັ້ນທາງລາດຢາງເນາະ. ຝົນຕົກຟ້າແດດກະມາໄດ້ສະດວກສະບາຍ ແລ້ວກະມີໄຟຟ້າໃຊ້ ມີສັນຍານໂທລະສັບແລ້ວ. ລັກສະນະຂອງໝູ່ບ້ານຢູ່ນີ້ຈະບໍ່ແມ່ນທົ່ງພຽງເນາະ. ໝູ່ບ້ານນີ້ຈະຕັ້ງຢູ່ຈອມດອຍ ຈອມດອຍທີ່ສູງທີ່ສຸດເລີຍ. ຂີ່ລົດຂຶ້ນມາມີແຕ່ຂຶ້ນດອຍຢ່າງດຽວເນາະ. ແລ້ວກະມາຮອດໝູ່ບ້ານແຫ່ງນີ້ກະຈະເປັນໝູ່ບ້ານທີ່ຕັ້ງຢູ່ຈອມດອຍແບບສູງກວ່າໝູ່ ກວ່າບ້ານອື່ນ. ແລ້ວກະບັນຍາກາດຕອນແລງນີ້ ບາງມື້ນີ້ຈະມີນ້ຳໝອກເນາະ ປົກຄຸມຕະຫຼອດເລີຍນະ. ຖ້າວ່າຝົນຕົກໜ້ອຍໜຶ່ງນີ້ຈະມີນ້ຳໝອກປົກຄຸມ ແລ້ວກະມີສາຍລົມພັດມາຕະຫຼອດນະ ແຖວນີ້ນະ. ລົມແຮງເດ້ບ້ານນີ້ນະ. ແຕ່ວ່າລັກສະນະໝູ່ບ້ານນີ້ຈະບໍ່ແມ່ນທົ່ງພຽງ ແລ້ວກະເປັນລັກສະນະແບບເຮືອນຕັ້ງເປັນຂັ້ນໄດ ເປັນຂັ້ນໄດລົງມາເນາະ ຕາມສັນພູ ບໍ່ແມ່ນທົ່ງພຽງ. ເປັນຊັ້ນໜຶ່ງ ຊັ້ນສອງ ຊັ້ນສາມ ລົງມາຈົນຮອດຕີນພູ. ແລ້ວກະມາທາງດ້ານນັ້ນກະຈະແມ່ນໄຮ່ເຂົ້າເນາະ ໄຮ່ເຂົ້າທີ່ພາຍ່າງທ່ຽວຊົມເມື່ອກີ້. ບ່ອນນີ້ຈະມີບ່ອນ ມີເດີ່ນ ມີເດີ່ນຈອດລົດຢູ່ນີ້ ແຕ່ວ່າບ່າວຫຼັ່ງບໍ່ຮູ້ເມື່ອກີ້ນະ ໄປຈອດຢູ່ປ່າດົງແລ້ວກະຍ່າງໄປ. ດຽວນີ້ຮູ້ແລ້ວ ມາມື້ໜ້າບ່າວຫຼັ່ງຈະມາຈອດລົດຢູ່ນີ້ ແລ້ວກະຍ່າງທ່ຽວຊົມເນາະ. ສ່ວນເສັ້ນທາງໄປບ່ອນນີ້ກະຈະມີບ້ານຄົນຕື່ມເນາະ ໄປທາງນີ້ເລື້ອຍໆເນາະ. ຈະມີເຮືອນໜຶ່ງ ມີບ້ານໜຶ່ງຢູ່ແຖວນັ້ນ ເປັນບ້ານນ້ອຍໆຢູ່ກາງຫຸບເຂົາ ແຕ່ວ່າບໍ່ມີສັນຍານເດ້ ສັນຍານລົງບໍ່ຮອດເນາະ ສັນຍານໂທລະສັບນະ. ແລ້ວກະໄຟຟ້າກະຈະກາຍມານີ້ເລີຍ. ໝູ່ບ້ານນັ້ນຈະບໍ່ມີໄຟຟ້ານະ ເພາະວ່າຊາວບ້ານບໍ່ເອົາໄຟຟ້າເຂົ້າເທື່ອເນາະ. ບັນຍາກາດນີ້ຕ້ອງບອກເລີຍວ່າ ໂອ້ ງາມຫຼາຍເນາະ. ເອົາ ມື້ນີ້ກະບ່າວຫຼັ່ງກະເດີນທາງໄປກັບລົດຈັກສີແດງເວບໄອຄູ່ໃຈຂອງບ່າວຫຼັ່ງເນາະ. ລົດຈັກຄັນເກົ່າໆຄັນນີ້ກະພາບ່າວຫຼັ່ງໄປໃຕ້ໄປເໜືອ. ບ່າວຫຼັ່ງມັກຂະໜາດລົດຈັກຄັນນີ້ນະ ເປັນລົດຈັກຄັນແລກຂອງບ່າວຫຼັ່ງ. ຕອນນັ້ນບ່າວຫຼັ່ງໝົດຕົວນະ ບໍ່ມີເງິນຈັກກີບ ແມ່ຊື້ລົດຄັນນີ້ໃຫ້ໄປຖ່າຍຄອນເທັນກະດີໃຈເນາະ. ໄດ້ 3-4 ປີລະລົດຄັນນີ້ນະ. ຕອນນີ້ກະເລີ່ມເກົ່າແລ້ວເນາະ ຍັງບໍ່ມີເງິນຊື້ຄັນໃໝ່ເທື່ອ ກະຂີ່ຄັນເກົ່ານີ້ໄປກ່ອນເນາະ. ໂອ້ຍ ໄປພຸ້ນຍັງມີບ້ານຫຼາຍຄົນໄປ ເດີນທາງເລື້ອຍໆເນາະ ໄປຈົນຮອດເມືອງນາແລ ໄປແຂວງຫຼວງນ້ຳທາ. ຖ້າວ່າລະດູແລ້ງກ່ອນ ບ່າວຫຼັ່ງຈະໄປທາງດ້ານນີ້ ເພາະວ່າທາງດ້ານນີ້ນີ້ຈະສາມາດໄປຮອດເມືອງນາແລ ແຂວງຫຼວງນ້ຳທາໄດ້ເດ້. ແຕ່ວ່າຍາມຝົນນີ້ໄປລຳບາກເນາະ ເພາະວ່າບໍ່ລື່ນທາງ ບໍ່ຮູ້ທາງດີປານໃດແດ່. ເອົາ ຮອດນີ້ກະຂອບໃຈພໍ່ແມ່ພີ່ນ້ອງເນາະ ທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັ່ງຕັ້ງແຕ່ຕົ້ນຄລິບຈົນຈົບຄລິບເດີເນາະ. ຄລິບນີ້ຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນ ເອົາໄວ້ເຈີກັນໃໝ່ຄລິບຕໍ່ໄປເນາະ.